20 40 80 160 ເນາະ 320 ໄດ້ຢູ່ປະມານຫ້າອໍເດີເນາະ. ຖ້າວ່າເຮົາບໍ່ພາດຮອດຫ້າໄມ້ຕິດເນາະ ຈະມີກຳໄລແນ່ນອນເນາະທຸກຄົນເນາະ. ໂອ້ ກາບເລີ່ມກັບໂຕເປັນຂາລົງລະທຸກຄົນເນາະ. ມາ ສຳລັບທຸກຄົນທີ່ເຂົ້າມາຮ່ວມເນາະ ຂ້ອຍກະໄດ້ເນັ້ນຢ້ຳເປັນປະຈຳເດີທຸກຄົນເດີ ໃຫ້ເຂົ້າມາເບິ່ງຂ້ອຍເທຣດເປັນກໍລະນີສຶກສາເນາະ. ຖ້າວ່າໃຜທີ່ມີງົບມີຕົ້ນທຶນບໍ່ສ່ຳຂ້ອຍເນາະ ບໍ່ແນະນຳໃຫ້ເທຣດຕາມເດີທຸກຄົນເນາະ. ຖ້າວ່າໃຜທີ່ມີງົບມີຕົ້ນທຶນ ຢາກເທຣດຕາມ ຕາມໄດ້ສ່ວນໄດ້ເນາະ ໃຫ້ຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ. ມາ ດຽວເຮົາມາເບິ່ງນຳກັນ ວ່າຈະລອດຫຼືວ່າຈະລ່ວງເນາະ. ໂອເຄທຸກຄົນເນາະ ໂອເຄ ຕອນນີ້ກະຖືວ່າແທ່ງນີ້ກະເປັນແດງ ແດງເນາະ. ອໍເດີນີ້ມັນຈະຂຶ້ນໄປຂຽວບໍ່ ຫຼືວ່າຈັ່ງໃດ? ອາດຈະເປັນແທ່ງພັກໂຕບໍ່ເນາະ ຈາກແນວໂນ້ມເນາະ. ໂອເຄ ປັບເງິນໄວ້ຖ້າເລີຍເນາະ. ມາ ດຽວເບິ່ງນຳກັນ ອໍເດີຕໍ່ໄປທຸກຄົນ. ຖ້າວ່າມັນເປັນເທຣນຂາລົງທຸກຄົນເນາະ ລົງມາແດງຫຼາຍໆໄມ້ເນາະ ແລ້ວມັນຂຶ້ນໄປພັກໂຕຂຽວນີ້ ລົງມາແດງເນາະ ຂຶ້ນໄປພັກໂຕຂຽວນີ້ເປັນແທ່ງທຽນພັກໂຕເນາະ. ດຽວມາເບິ່ງນຳກັນທຸກຄົນເນາະ. ມາສັງເກດເບິ່ງແທ່ງທຽນລໍຖ້າໂຕນີ້ເນາະ ມາລຸ້ນເບິ່ງນຳກັນ. ທີ່ຜ່ານມານີ້ ຖ້າວ່າເປັນເທຣນຂາລົງເນາະ ເປັນແດງເນາະ ຫຼາຍໆໄມ້ລະພັກໂຕຂຽວຈັ່ງຊີ້ນີ້ ເອີ້ນໄດ້ວ່າເປັນແທ່ງທຽນພັກໂຕເທົ່ານັ້ນທຸກຄົນເນາະ. ໂອເຄ ມາ ຖ້າວ່າບໍ່ມີຫຍັງຜິດພາດ ອໍເດີນີ້ຂາຍເດີ. ມາ ຄ່ອຍລອງເຂົ້າຂາຍໄປທຸກຄົນເນາະ. ອໍເດີແລກຕາມໄດ້ສ່ວນໄດ້ເດີທຸກຄົນເດີ. ວິເຄາະໄປນຳກັນເນາະ. ມາ ດຽວມາເບິ່ງນຳກັນວ່າມັນຊິເປັນໄປຕາມທີ່ເຮົາວິເຄາະໄວ້ບໍ່ເນາະ ຫຼືວ່າຈັ່ງໃດ. ກໍຖືວ່າແທ່ງທຽນຊັດເຈນຢູ່ເນາະ ກັບຊ່ວງນີ້. ມາ ວ່າມັນຊິເປັນແທ່ງທຽນພັກໂຕ ແລ້ວຊິລົງມາຕໍ່ບໍ່? ເອີ້ນໄດ້ວ່າເປັນເທຣນ ເປັນແນວໂນ້ມຂາລົງເນາະ ລົງມາງາມໆເລີຍທຸກຄົນເນາະ. ເຮົາກໍຈັບຈຸດໃນການເຂົ້າອໍເດີເນາະ ລໍຈັງຫວະດີໆ. ໂອເຄທຸກຄົນ ຖ້າວ່າອໍເດີນີ້ບໍ່ມີຫຍັງຜິດພາດເນາະ ໜ້າຈະປິດແດງງາມໃຫ້ເຮົາ. ໂອເຄ ນີ້ອໍເດີແລກແຮງໝານທຸກຄົນເນາະ. ຖ້າວ່າເປັນເທຣນຂາຂຶ້ນຄືກັນເດີທຸກຄົນເດີເນາະ ຖ້າວ່າມັນເປັນຂຽວຫຼາຍໆເນາະ ແລະພັກໂຕແດງໜຶ່ງ ມັນຈະຂຶ້ນຂຽວຕໍ່ເນາະ. ຂຶ້ນຂຽວຕໍ່. ໂອເຄ ລົງມາແລ້ວເນາະ ຂຶ້ນໄປຂຽວ. ອໍເດີນີ້ສັງເກດການເບິ່ງກ່ອນທຸກຄົນເນາະ. ລົງມາເປັນແດງເນາະ. ໂອເຄທຸກຄົນ ອໍເດີນີ້ຂ້ອຍຂໍຜ່ານກ່ອນເດີເນາະ ເພາະວ່າເບິ່ງຈາກເນັດວໍລຸ່ມ ແລ້ວກະເບິ່ງຈາກແທ່ງທຽນແດງທີ່ລົງມາສອງເນາະ. ຖ້າລົງມາສອງນີ້ ຂ້ອຍຢ້ານມັນພັກໂຕໄປຂຽວກ່ອນເນາະ ກ່ອນທີ່ມັນຈະລົງມາເນາະ. ດຽວມາລຸ້ນເບິ່ງນຳກັນວ່າມັນຊິເປັນໄປໄດ້ບໍ່ ຫຼືວ່າຈັ່ງໃດເນາະ. ແມ່ນຢູ່ເນາະ ແນວໂນ້ມຍັງເປັນຂາລົງ ແຕ່ວ່າເຮົາໄປສວນເທຣນໄວເກີນໄປກໍບໍ່ດີເນາະ. ມາ ໃຈເຢັນໆ ໃຈເຢັນໆ ຈັບຈຸດໃນການເຂົ້າອໍເດີເນາະ. ອິນດິເຄເຕີໂຕນີ້ຕັດລົງມາເນາະ ເຮົາຈະຕາມຂາຍເລີຍເນາະ. ອໍເດີນີ້ກໍປິດແດງ ອໍເດີນີ້ກໍປິດແດງ ປິດແດງ ປິດແດງ. ໂອເຄ ແດງມາຫຼາຍແທ່ງແລ້ວທຸກຄົນເນາະ. ຖ້າວ່າແທ່ງທຽນອອກຜົນເນາະ ຖ້າວ່າເຮົານັບເບິ່ງຍ້ອນຫຼັງນີ້ ຫຼາຍແທ່ງແລ້ວທຸກຄົນເນາະ. ມາ ອໍເດີນີ້ເນາະ ດຽວມາລຸ້ນມານຳກັນທຸກຄົນ ດຽວມາລຸ້ນມານຳກັນ. ອໍເດີນີ້ຖ້າວ່າມັນຂຶ້ນໄປຂຽວແບບງາມໆເນາະ ກໍມີໂອກາດລົງມາຕໍ່ອີກໄດ້ເນາະ. ໂອເຄ ຂາຍມາ ອໍເດີນີ້ຕາມຂາຍເດີ. ມັນເປັນຂຽວນ້ອຍກໍລອງເບິ່ງນຳກັນທຸກຄົນເນາະ ວ່າມັນຊິຍັງເປັນແທ່ງທຽນພັກໂຕ ແລະຊິລົງມາຕໍ່ອີກບໍ່ເນາະ. ມາລຸ້ນມານຳກັນເດີທຸກຄົນເດີ. ອໍເດີນີ້ມີໂອກາດລົງມາຕໍ່ໄດ້ຢູ່ ມາລຸ້ນມານຳກັນ. ເຖິງວ່າແທ່ງທຽນມັນຈະນິ່ງໆແດ່ເນາະ ກໍມາລຸ້ນເບິ່ງນຳກັນຕອນທ້າຍເດີ. ບໍ່ວ່າຊິນິ່ງຈັ່ງຊີ້ ຈົນຄົບ 30 ວິນີ້. ລົງມາໄດ້ບໍ່ລູກ? ລົງມາໄດ້ບໍ່? ໂອ້ ຂຶ້ນໄປຂຽວຊ້ຳ. ໂອ້ ທຸກຄົນເນາະ ອໍເດີນີ້ ລົງມາແທ່ງນີ້ ໂອ້ ທຸກຄົນເນາະ ອໍເດີນີ້ ເວລາເບິດກ່ອນຈັ່ງລົງມາ. ເກັບ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ແຕ່ວ່າເຮົາອໍເດີຂາຍທຸກຄົນເນາະ ມັນກະເປັນແດງມາຫຼາຍໄມ້ແລ້ວເນາະ. ແທ່ງນີ້ກະແດງ ແທ່ງນີ້ກະແດງ ແດງ ແດງ. ອໍເດີນີ້ຜ່ານກ່ອນທຸກຄົນເນາະ. ໃຈເຢັນໆ ໃຈເຢັນໆ ໃຈເຢັນໆ. ວິນໜຶ່ງ ຜ່ານໜຶ່ງເນາະ. ມາ ດຽວເຮົາເບິ່ງນຳກັນ. ມັນນິ່ງໂພດເນາະ ເມື່ອກີ້ນີ້ເນາະ ແທ່ງທຽນມັນຢາກນິ່ງໂພດ. ເອົາລະເນາະ MACD ກໍຖືວ່າລົງມາຕ່ຳແລ້ວເນາະ. ເບິ່ງຈາກວໍລຸ່ມເນາະ ມັນກໍເລີ່ມມີແຮງຊື້ເຂົ້າມາແຊກແລ້ວເນາະ ວໍລຸ່ມ. ໂອເຄ ເລີ່ມມີແຮງຊື້ເຂົ້າມາລະ. ສະຫຼັບຂຶ້ນໄປເປັນກຽວແລ້ວເນາະ. ໂອເຄ ຄູນເງິນທຸກຄົນເນາະ ຈາກ 20 ເປັນ 40 ມາ ເປັນເງິນຕາມແຜນ ຕາມແຜນທີ່ຂ້ອຍວາງໄວ້ເນາະ. ດຽວເບິ່ງນຳກັນ. ສຳລັບອໍເດີນີ້ເດີທຸກຄົນເດີ ໃຫ້ແທ່ງທຽນມັນຂຶ້ນໄປເປັນແທ່ງທຽນຂຽວຊັດເຈນນີ້ ມັນມີໂອກາດລົງມາແດງຕໍ່ນະ ເບິ່ງນຳກັນເດີ. ໂອເຄ ເປັນແທ່ງທຽນແດງອີກບາດນີ້ ຄິດວ່າຊິຂຶ້ນໄປຂຽວ. ມາທຸກຄົນ ອໍເດີນີ້ຂາຍອີກບາດໜຶ່ງມາ ຂາຍອີກກ່ອນບາດໜຶ່ງເນາະ. ມາ ມາລຸ້ນມານຳກັນເນາະ. ທີ່ຈິງກໍຢາກໃຫ້ມັນຂຶ້ນໄປເປັນແທ່ງທຽນຂຽວເນາະ ແຕ່ວ່າມັນບໍ່ຂຶ້ນໄປເນາະ ມັນຍັງລົງມາຕໍ່ແດງເນາະ ກະສະແດງວ່າ ສວນເດີຈານເດີ. ໂອເຄ ມາລຸ້ນເບິ່ງນຳກັນທຸກຄົນເນາະ ຕາມໃນສວນໄດ້ ເພາະວ່າຂ້ອຍເອງ ກໍ ຢ່າງໃນສວນມັນເປັນທຽນສະຫຼັບຕິບໍ່ອາຈານ? ມາລຸ້ນເບິ່ງນຳກັນທຸກຄົນເນາະ ມັນອາດຈະສະຫຼັບ ຫຼືວ່າເປັນແທ່ງທຽນຂຽວສອງສາມແທ່ງ ແລ້ວອາດຈະລົງມາຕໍ່ເນາະ ເພາະວ່າແນວໂນ້ມຍັງເປັນຂາລົງຢູ່. ເຫັນບໍ່? ຈັ່ງໃດ ອໍເດີນີ້ປິດແດງງາມໆ ນີ້ ທຸກຄົນເນາະ ຖ້າຕາມຂາຍໃນໂຊນຂາລົງກະຂາຍໃຫ້ສຸດເນາະ ຂາຍໃຫ້ສຸດ ສັງເກດເບິ່ງດີໆເນາະ ເຫັນບໍ່? ເພາະວ່າມັນຍັງບໍ່ທຽບເທົ່າເນາະ ຈຸດທີ່ມັນເຄີຍຂຶ້ນໄປເນາະ ຈະໄຊເວແລ້ວກໍຂຶ້ນໄປພຸ້ນເນາະ ມັນມີໂອກາດທີ່ຈະລົງມາຫຼາຍເນາະ ລົງມາຫຼາຍເລີຍ. ໂອເຄ ເຮົາກໍເບິ່ງພາບລວມກວ້າງໆໄດ໋ທຸກຄົນເນາະ ເບິ່ງພາບລວມກວ້າງໆໄດ໋. ອໍເດີນີ້ເຮົາຜ່ານກ່ອນກໍໄດ້ເນາະ ມາ ລໍຖ້າເບິ່ງອີກເນາະ ສາມແທ່ງທຽນຂຽວນີ້ ສາມແທ່ງທຽນແດງ ຫຼືວ່າມັນຊິພັກໂຕບໍ່ ຫຼືວ່າຊິລົງມາເປັນຫຼາຍແທ່ງເນາະ ອໍເດີນີ້ ດຽວມາເບິ່ງນຳກັນ. ໃຈເຢັນໆທຸກຄົນເນາະ. ຂ້ອຍເອງມື້ນີ້ກໍເຂົ້າໄປເທຣດຫຼາຍຮອບເນາະ ຮອບເຊົ້າກໍເຂົ້າໄປໃນມີດຕິ້ງຂອງເຂົາເຈົ້າແດ່ເນາະ ເຂົ້າໄປເບິ່ງແດ່ ແຕ່ກໍ ໂອ້ ອາຈານ ເຂົ້າໄປເທຣດຄົນດຽວນີ້ ມັນເລີ່ມເປັນຂາລົງແລ້ວເດ້ອາຈານ. ໂອເຄ ມາ ໂອ້ ພັກໂຕອີ່ຫຼີເນາະ ຕາມເຕັກນິກ. ໂອເຄທຸກຄົນເນາະ ມາ ກະຖືວ່າເປັນໄປຕາມທີ່ຜ່ານມາມັນເຄີຍເປັນ ກະໂອເຄຢູ່ເນາະ ກາບມັນກະບໍ່ຄ່ອຍມີການສະວິງອີ່ຫຍັງຮຸນແຮງເນາະ. ໂອເຄ ມາ ປັບເງິນເນາະ 20 ຄືເກົ່າ. ອໍເດີນີ້ ອໍເດີນີ້ນີ້ ໂອເຄທຸກຄົນ ຖ້າວ່າມັນເປັນສອງຂຽວຈັ່ງຊີ້ເດີ ຂ້ອຍຈະຂາຍອີກບາດໜຶ່ງ. ມາ ຕາມຂາຍອີກກ່ອນບາດໜຶ່ງເນາະ ມາລຸ້ນເບິ່ງນຳກັນເນາະ. ຍັງບໍ່ອອກອໍເດີເດີອາຈານ ຍັງບໍ່ໝັ້ນໃຈປານໃດ. ໂອເຄ ມາ ອໍເດີນີ້ເນາະ ສາເຫດກະແນ່ນອນທຸກຄົນເນາະ ຄັນວ່າມັນຍັງເປັນເທຣນຂາລົງເນາະ ຍັງເປັນໄຊເວກະຍັງມີແຮງຂາຍເນາະ ສະຫຼັບລົງມາຕໍ່ໄດ້ ຖ້າມັນຂຶ້ນໄປຂຽວ ມາລຸ້ນເບິ່ງນຳກັນ ເພາະວ່າຊິກັບໂຕຂຶ້ນໄປໄວປານນັ້ນເນາະ. MACD ນີ້ເລີ່ມແລ້ວເນາະ ເລີ່ມກັບໂຕເນາະ ຈັ່ງໃດ ໂອ້ ນິ່ງເລີຍ ໂອ້ ທຸກຄົນເນາະ ຂຶ້ນໄປຂຽວເສຍບາດນີ້ເນາະ. ໂອເຄ ໂອເຄເນາະ ກະຮູ້ສຶກເນາະທຸກຄົນເນາະວ່າ MACD ມັນເລີ່ມປັບໂຕເປັນຂຽວແລ້ວເນາະ. ເຮົາສັງເກດເບິ່ງ ໂອ້ ອາຈານ ຕັດຂຶ້ນ ໄລ່ມັນຂຶ້ນໄປອີກແມ່ອາຈານ ແລ້ວເຮົາຖ້າເກັບໄຊເວລົງດີກວ່າ. ດຽວມາລຸ້ນມານຳກັນເນາະ. ເອົາຕົວນີ້ກໍຄູນເງິນໄວ້ກ່ອນ ວ່າມັນບໍ່ມີຫຍັງຜິດພາດ. ມາທຸກຄົນເນາະ ອໍເດີນີ້ ຂ້ອຍຈະຂໍຂາຍອີກບາດໜຶ່ງກ່ອນ ລອງເບິ່ງນຳກັນເນາະ. ອໍເດີນີ້ນີ້ ມັນຂຶ້ນມາແບບຂຽວສູງໆໆ ຈັ່ງຊີ້ນີ້ ສ່ວນຫຼາຍມັນຕ້ອງພັກໂຕເນາະ. ຂ້ອຍລໍຈັງຫວະແທ່ງພັກໂຕຂອງມັນເນາະ ວ່າມັນຊິພັກໂຕແທ່ງນີ້ບໍ່ເນາະ. ສີ່ແທ່ງທຽນຂຽວລະ ສ່ວນຫຼາຍມັນຈະພັກໂຕທຸກຄົນ ກ່ອນທີ່ວ່າມັນຈະຂຶ້ນໄປເນາະ. ຖ້າແທ່ງນີ້ບໍ່ພັກນີ້ ແທ່ງໜ້າມັນຕ້ອງພັກໂຕເນາະ. ມາ ອໍເດີນີ້ລະ ໃນເມື່ອເຮົາເຂົ້າອໍເດີຂາຍໄປແລ້ວ ລົງມາແດງງາມໆ ໄດ້ບໍ່? ຈັ່ງໃດ? ໂອ້ ໂອ້ ກັບຂຶ້ນໄປເສີຍ. ໂອ້ ອໍເດີນີ້ບໍ່ພັກໂຕທຸກຄົນເນາະ. ໂອ້ ເສຍດາຍ ເສຍດາຍ. ສະແດງວ່າເປັນຂາຂຶ້ນຕາມ MACD ເລີຍເນາະ. ປາໂທ້ ທຸກຄົນເນາະ. ໂອເຄ ບໍ່ເປັນຫຍັງ ພາດໄປສອງໄມ້ນະ. ຈັບຈຸດດີໆ ທຸກຄົນເນາະ ຈັບຈຸດດີໆ. ເອົາເຂົ້າໄວເກີນໄປກະ ໂອ້ ອັນຕະລາຍທຸກຄົນເນາະ. ອໍເດີນີ້ເຮົາຜ່ານກ່ອນຊະທຸກຄົນເນາະ. ທີ່ຈິງຄັນວ່າໃຫ້ຂ້ອຍໄປນີ້ກະ ຂ້ອຍຈະຕາມຂາຍແຫຼະເນາະ. ອໍເດີນີ້ກະຕ້ອງຕາມຂາຍອີກໄມ້ໜຶ່ງແຫຼະເນາະ. ແຕ່ກໍມາລຸ້ນມານຳກັນ. ອໍ ມີໂອກາດເປັນໄປໄດ້ແລ້ວເນາະ. ລອງຖ້າອອກອໍເດີໜ້າອາຈານ. ໂອ້ ອໍເດີນີ້ ໃນເມື່ອໄດ້ຕາມຂາຍກໍຄືທີ່ຂ້ອຍເວົ້າເນາະ ຂາຍບໍ່ສຸດຊ້ຳ. ລົງມາແດງອໍເດີນີ້ແຫຼະ ເສຍດາຍແລ້ວນີ້ເນາະ. ສັງເກດເບິ່ງ MACD ເດີທຸກຄົນເດີເນາະ MACD. ໂອ້ ບໍ່ວ່າຊິຂຶ້ນໄປ ງົກມັນໄວ້ ກໍເລີຍໄປໄດ້ບໍ່ໄດ້. ໂອເຄ ໂອ້ ເສຍດາຍທຸກຄົນເນາະ ເສຍດາຍ ແມ່ນຕາມຂາຍໃຫ້ສຸດກໍດີ. ເຮົາພາດໄປສອງອໍເດີແລ້ວເນາະ ພາດໄປສອງອໍເດີແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງ 20 40 80 ອໍເດີນີ້ມາຄູນເງິນໄມ້ທີສາມເນາະ ອໍເດີນີ້ 80. ໂອເຄທຸກຄົນ ຖ້າມັນເປັນເທຣນນິ້ງຈັ່ງຊີ້ ຜ່ານອີກໄມ້ໜຶ່ງເດີ້ ຜ່ານອີກກ່ອນໄມ້ໜຶ່ງ. ຖ້າວ່າມັນລົງມາເປັນແດງຖ້າເນາະ ສອງແທ່ງນີ້ຂ້ອຍຈະຊື້ຂຶ້ນໄປເນາະ ຂ້ອຍຈະຊື້ຂຶ້ນໄປບາດນັ້ນ. ແຕ່ວ່າແທ່ງນີ້ມັນນິ້ງເກີນໄປເນາະ ມາ ເຮົາລໍຈັງຫວະໃໝ່ເນາະ ລໍຖ້າແທ່ງທຽນທີ່ມັນຊັດເຈນກ່ອນທຸກຄົນເນາະ. ນີ້ ດຽວວ່າມັນກັບໂຕມາເປັນເທຣນຂາລົງແບບແປັບດຽວເນາະ ຈຸດຕັດກັນຂອງອິນດິເຄເຕີເນາະ ເລີ່ມກັບໂຕຂຶ້ນໄປແລ້ວ. ໂອ້ ເສຍດາຍ ເມື່ອກີ້ນີ້ບໍ່ຂາຍຕໍ່ເນາະ. ໂອ້ ນິ້ງເລີຍທຸກຄົນເນາະ. ຂຶ້ນໄປເປັນຂຽວ ຂຶ້ນລະເນາະ. ໃຊ່ ມັນບໍ່ນິ້ງອາຈານ ເມື່ອກີ້ນ້ອງຂາຍ. ບາ ໂອເຄ ມາ ເຮົາມາເບິ່ງນຳກັນເນາະທຸກຄົນເນາະ. ອໍເດີນີ້ແທ່ງທຽນມັນເລີ່ມຊັດເຈນແລ້ວເນາະ ແທ່ງທຽນມັນເລີ່ມຊັດເຈນແລ້ວ ແຕ່ກໍບໍ່ໄວ້ໃຈໂຕທີ່ມັນຂຶ້ນມາສູງຈັ່ງຊີ້ເນາະ. ໂອເຄທຸກຄົນເນາະ ອໍເດີນີ້ເຮົາຈະຕາມຊື້ເດີ ມາ ດຽວລໍເບິ່ງນຳກັນທຸກຄົນ. ອໍເດີນີ້ຕາມຊື້ຂຶ້ນໄປເນາະ ຈົ່ງໃສ່ໄວ້ຕັ້ງແຕ່ນີ້ ບໍ່ວ່າ ແທ່ງນີ້ສ່ວນຫຼາຍເນາະ ຖ້າວ່າມັນມີແຮງຊື້ເຂົ້າມາຫຼາຍນີ້ ໂອ້ ຈັ່ງໃດກໍຕ້ອງກັບໂຕຂຶ້ນໄປໄດ້ເນາະ. ມາ ເຮົາມາລຸ້ນມັນນຳກັນ ຂຶ້ນໄດ້ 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 ຍັງພໍມີເວລາ ຂຶ້ນ ຈັ່ງໃດກໍຂຽວໄດ້ ຈັ່ງໃດກໍຂຽວໄດ້ ຈວດໆ ຂຶ້ນໄປລູກ ຂຽວໄດ້ນະ ເກັບເອົາໃສ່ໄດ້ນະ ແທ່ງນີ້ ຈັ່ງໃດກໍຂຽວ ປຶບ ນີ້ ຄືຕຶງແທ້ອາຈານ. ໂອ້ຍ ເກືອບຂຶ້ນໃຫ້ບໍ່ໄດ້ນະ ກະລໍຈັງຫວະທຸກຄົນເນາະ ລໍຈັງຫວະເຂົ້າອໍເດີໄປ. ເອີຍ ເພາະວ່າອິນດິເຄເຕີໂຕນີ້ເນາະ ຕັດຂຶ້ນແລ້ວກະຫຼາຍຈະເປັນເທຣນຂາຂຶ້ນເນາະ ເປັນແນວໂນ້ມຂາຂຶ້ນເລີຍ. ໂອ້ ທຸກຄົນເນາະ ບາດນີ້ລົງມາແດງຍາວຈັ່ງຊີ້ເດີ ສະແດງວ່າມັນຍັງເປັນຊົງໄຊເວຫຼາຍກວ່າເນາະ. ຜ່ານກ່ອນມາ ຜ່ານກ່ອນເດີ ໃຈເຢັນໆ ໃຈເຢັນໆ. ອໍເດີນີ້ຖ້າວ່າເຮົາເຂົ້າອໍເດີໄປເນາະ ມັນກະກ້ຳກຶ່ງທຸກຄົນເນາະ ເປັນຊົງໄຊເວເນາະ MACD ກະຫັກລົງມາແລ້ວເນາະ ເຫັນບໍ່ ອິນດິເຄເຕີໂຕນີ້ຫັກລົງມາແລ້ວເນາະ. ໃຈເຢັນໆ ມາ ດຽວເຮົາມາລຸ້ນມານຳກັນເນາະ. ຕອນນີ້ກະໄດ້ກຳໄລມາແລ້ວ ຫຼັງຈາກທີ່ວິນເນາະ ເຮົາກະກັບມາເດີນ 20 40 ໂອເຄ 80 ກັບມາເດີນ 20 ຄືເກົ່າເນາະ. ມາ ເຮົາມາລຸ້ນມານຳກັນ. ອ້າວ ກັບລົງມາເປັນແດງເນາະ ວ່າຊິເປັນເທຣນຂາຂຶ້ນ ມັນຂຶ້ນໄປແປັບດຽວລົງມາຊ້ຳບາດນີ້ເນາະ. ໂອ້ ຈັ່ງໃດລະບາດນີ້. ມາທຸກຄົນເນາະ ອໍເດີນີ້ MACD ນີ້ລົງມາແລ້ວເນາະ ເຫັນບໍ່ ຈຸດຕັດກັນລົງມາແລ້ວ. ໂອເຄທຸກຄົນເນາະ ອໍເດີນີ້ເດີ ດຽວຈະລອງເຂົ້າຕາມ MACD ເນາະ ຕາມຂາຍເດີ ອໍເດີນີ້ຕາມຂາຍເດີ. ມາ ມາລຸ້ນມານຳກັນ ອໍເດີນີ້ ລອງເບິ່ງນຳກັນວ່າມັນຊິສະຫຼັບລົງມາເປັນແທ່ງທຽນແດງບໍ່ເນາະ. ເນັດວອລຸມກະຊິຂຶ້ນເນາະ ຖ້າເປັນຊົງໄຊເວເນາະ ມັນບໍ່ເປັນເທຣນຂາຂຶ້ນເນາະ ອາດຈະເປັນແທ່ງທຽນສະຫຼັບລົງມາແດງໄດ້ເດີທຸກຄົນເດີເນາະ. ດຽວເຮົາມາລຸ້ນມານຳກັນ ມາລຸ້ນມານຳກັນຕອນນີ້ເນາະ ແທ່ງທຽນຂຽວກະຢູ່ໂຊນກາງໆເນາະ. ມາ ຈັບຈຸດຕະຫຼາດໄຊເວທຸກຄົນເນາະ ຕະຫຼາດໄຊເວ ຢ່າລູກເອີຍ ອໍເດີນີ້ ໂອ້ ລຽບຮ້ອຍເລີຍ ຄັນຂຶ້ນແບບນີ້ເນາະ ຮູ້ສຶກໄດ້ເລີຍທຸກຄົນເນາະ. ມັນບໍ່ເປັນແທ່ງທຽນສະຫຼັບໄວ້ຊ່ວງນີ້ເນາະ ເນັດວອລຸມກໍອາດຈະບໍ່ໄດ້ຜົນທຸກຄົນເນາະ ເນັດວອລຸມ ໂອ້ຍ ໂອເຄ ໄປກັນຕໍ່ ໄປກັນຕໍ່ ມາ ຍັງພໍມີເວລາທຸກຄົນເນາະ. ຫຼັກໆເນາະ ບໍລິຫານທຶນໃສ່ເນາະ ເປັນ 40 ອໍເດີນີ້ຜ່ານກ່ອນທຸກຄົນເນາະ. ຖ້າໃຫ້ຂ້ອຍໄປນີ້ ຂ້ອຍຍັງຂາຍຢູ່ ແຕ່ວ່າລັງເລກັບເນັດວອລຸມຢູ່ເນາະ ມາເບິ່ງວ່າມັນຊິໄດ້ຜົນບໍ່. ຖ້າແທ່ງນີ້ເນາະ ມັນຍັງບໍ່ໄດ້ຜົນກໍໂອເຄ ໝັ້ນໃຈໄດ້ເນາະ ແທ່ງຕໍ່ໄປ ເຮົາມາລຸ້ນມານຳກັນເດີເນາະ. ມັນອາດຈະເປັນຄູ່ບໍ່ ຫຼືວ່າຈັ່ງໃດເນາະ ລົງມາແດງສອງເນາະ ຂຶ້ນໄປຂຽວ ແທ່ງນີ້ກໍເປັນແດງ ຂ້ອຍເຊື່ອວ່າມີໂອກາດເປັນຄູ່ໄດ້ເນາະ. ມາ ເຮົາມາເບິ່ງນຳກັນທຸກຄົນເດີ ເຮົາມາເບິ່ງນຳກັນ. ໂອ້ ລົງມາເປັນແດງອີ່ຫຼີທຸກຄົນເນາະ. ນີ້ ມາ ອອກຈັກໄມ້ແລ້ວຈ້າເນາະ ຫຼາຍໄມ້ແລ້ວເດີທຸກຄົນເດີເນາະ ຫຼາຍໄມ້ແລ້ວ. ໂອເຄ ມາ ດຽວເຮົາມາເບິ່ງນຳກັນເດີ ເອົາ ອອເດີນີ້ ວ່າຈະເປັນຈັ່ງໃດ. ສະແດງວ່າບໍ່ເຂົ້າກັບເນັດວອລຸ່ມປານໃດເນາະ ຊ່ວງນີ້ ຕາມທີ່ເບິ່ງແລ້ວເນາະ ເພາະວ່າມັນບໍ່ເປັນແທ່ງທຽນສະຫຼັບເນາະ. ມາ ໂອເຄທຸກຄົນເນາະ ອອເດີນີ້ເດີ ຖ້າງານເນາະ ເຮົາຕາມຊື້ເດີ ດຽວລອງເບິ່ງນຳກັນ ຕາມຊື້ເນາະ ອອເດີນີ້. ມາ ເອົາແບບພີກເລີຍເນາະ ພີກຂອງພີກເລີຍ ອອເດີນີ້ຕາມຊື້ຂຶ້ນໄປ. ມາລຸ້ນເບິ່ງນຳກັນເນາະ ວ່າມັນຊິເປັນໄດ້ຈັກຄູ່ເນາະ. ແດງມາສອງເນາະ ຂຽວມາສອງ ແດງສອງ ອອເດີນີ້ມີໂອກາດສະຫຼັບຂຶ້ນໄປເປັນຂຽວອີກເດີທຸກຄົນເດີເນາະ. ມາລຸ້ນເບິ່ງນຳກັນ ໂຊນນີ້ນີ້ ມັນເປັນໂຊນໄຊເວທຸກຄົນເນາະ ຢູ່ໃນກອບສັ້ນໆເລີຍເນາະ. ເຮົາຊູມເບິ່ງຊື່ໆເດ້ ອາດຈະເຫັນແທ່ງທຽນແບບຊັດເຈນຈັ່ງຊີ້ເນາະ. ຈິງມັນໄຊເວໃນກອບສັ້ນໆເນາະ. ຈັ່ງໃດ ຂຽວໄດ້ບໍ່? ອອເດີນີ້ ສາມ ສອງ ໜຶ່ງ ສະເໝີທຸກຄົນເນາະ. ເຫັນບໍ່? ເວລາເບິດແລ້ວຈັ່ງຂຶ້ນໄປ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ມາ ສະແດງວ່າກາບກະບໍ່ຄ່ອຍໂອເຄປານໃດທຸກຄົນເນາະ ເຫັນບໍ່? ຖ້າເຮົາເທຣດເນາະ ເຮົາມີກຳໄລຈຸດໜຶ່ງ ເຮົາກະພັກເລີຍເນາະ. ຕະຫຼາດນີ້ມັນງາມມາແລ້ວເນາະ ຊ່ວງຫຼັງໆເນາະ ແຕ່ວ່າມັນຕໍ່ມາມັນກໍເລີ່ມບໍ່ງາມແລ້ວເນາະ. ໂອເຄຮະ ອອເດີນີ້ທຸກຄົນເນາະ ເອົາ ຂາຍເດີ ບາດນີ້ເດີ ຂາຍເດີ ຄູນເງິນຂາຍອີກເນາະ. ຂາຍ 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 ຈັດໄປ. ມາ ລັກສະນະມັນຄ້າຍໆກັບຊິຂຶ້ນໄປເປັນສາມແທ່ງທຽນຂຽວເນາະ ແຕ່ວ່າເຮົາກໍນັບແທ່ງນີ້ ແທ່ງສະເໝີກະເປັນແດງແດ່ໜ້ອຍໜຶ່ງເນາະ. ສັງເກດເບິ່ງອິນດິເຄເຕີໂຕນີ້ເນາະ ມາ ເສັ້ນໂຕນີ້ເນາະ ມັນຕິດແປະກັນນີ້ ມີໂອກາດເນາະ ມີໂອກາດຕັດລົງມາເນາະ. ມາເບິ່ງນຳກັນ ຖ້າວ່າກາບມັນຢາກນິ່ງໆເນາະ ແທ່ງເສັ້ນສະເໝີເຮົາກະລໍຈັງຫວະໃໝ່. ເອົາ ລົງມາໄດ້ບໍ່ແທ່ງນີ້? ແດງ ປຶບ ນີ້ ທຸກຄົນເນາະ ຍອດ ສຸດຍອດ ສຸດຍອດ. ໂອເຄ ມາ ເຮົາກະຈາກຕົ້ນທຶນເນາະ 503 ເທົ່າໃດເກາະ 38 ຫຼຽນເນາະ ຂຶ້ນມາຮອດ 600 ທຸກຄົນເນາະ ຂຶ້ນມາຮອດ 609 ຫຼຽນເນາະ. ດຽວລົບເບິ່ງກ່ອນ ກຳໄລຈັກຫຼຽນນັ້ນ 338 ລົບໃຫ້ ກຳໄລ 71 ທຸກຄົນເນາະ. ກະເອີ້ນໄດ້ວ່າເກີນເປົ້າເນາະ ເກີນເປົ້າໝາຍ 10 ເປີເຊັນເນາະ ເກີນເປົ້າໝາຍ 10 ເປີເຊັນເລີຍ ສຳລັບຮອບນີ້ທຸກຄົນເນາະ. ໂອເຄ ຕະຫຼາດກະເລີ່ມມີແທ່ງທຽນສະເໝີໄດ້ແລ້ວທຸກຄົນເນາະ. ຖ້າงั้ນຂ້ອຍຈະຂໍເທກໂປຣຟິດໄວ້ສ່ຳນີ້ເດີທຸກຄົນເດີ. ສຳລັບຮອບນີ້ນີ້ ກະຖືວ່າໄດ້ກຳໄລມາໜ້ອຍໜຶ່ງເນາະ ແຕ່ກະເບິ່ງອອເດີທີ່ຂ້ອຍອອກໄປເດີທຸກຄົນເດີ ອາດຈະມີວິນແດ່ພາດແດ່ເນາະ ວິນແດ່ພາດແດ່ ປະປົນກັນໄປເນາະ ອາດຈະວິນ ພາດ ກະວິນ ແລ້ວກະພາດ ພາດ ແລ້ວກະວິນ ພາດສະເໝີ ແລ້ວກະວິນ ທຸກຄົນເນາະ. ອອກບໍ່ໄດ້ຫຼາຍເນາະ ອາໄສໃນການຈັບຈຸດເອົາເນາະ ຈັບຈຸດເຂົ້າເດີເອົາ. ໂອເຄ ທຸກຄົນເນາະ ສຳລັບຮອບນີ້ເຮົາກະໄດ້ກຳໄລລະເນາະ ໄດ້ກຳໄລລະກະ ໂອເຄ ພັກກ່ອນເນາະ ບໍ່ຈຳເປັນຕ້ອງເທຣດຫຼາຍເນາະ ບໍ່ຈຳເປັນຕ້ອງຢູ່ກັບກາບດົນເນາະ. ເມື່ອເທຣດມີກຳໄລແລ້ວເນາະ ເຮົາກະພັກແລ້ວເນາະ ຖ້າວ່າຢູ່ກັບມັນດົນເກີນໄປກະອັນຕະລາຍທຸກຄົນເນາະ. ປະມານນີ້ເລີຍເນາະ ເຂົ້າໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ອອເດີເນາະ. ໂອເຄ ພາດໄປ ໜຶ່ງ ສອງ ສາມ ສີ່ ພາດສີ່ ສະເໝີໜຶ່ງ ວິນສີ່ ມີກຳໄລທຸກຄົນເນາະ. ໂອເຄ ກະປະມານນີ້ແຫຼະທຸກຄົນເນາະ ບໍ່ວ່າຈະເທັກນິກໃດເນາະ ເຮົາຕ້ອງເນັ້ນໃນການເດີນເງິນໃຫ້ເປັນລະບຽບພ້ອມເນາະ ບໍ່ມີເທັກນິກໃດທີ່ຈະ 100 ເປີເຊັນເນາະ. ຖ້າงั้ນເນາະ ການເດີນເງິນນີ້ກໍສຳຄັນ ເດີນໃຫ້ເປັນລະບຽບເນາະ. ຖ້າວ່າເຮົາມີງົບນ້ອຍກໍເດີນສະເໝີເອົາເນາະ ຮັກສາຕົ້ນທຶນ ລໍຈັງຫວະໃນການເຂົ້າອໍເດີດີໆເດີທຸກຄົນເດີ. ໂອເຄ ສຳລັບມື້ນີ້ທຸກຄົນເນາະ ເອງກະຖືວ່າງາມໆຢູ່ເນາະ ສຳລັບເດືອນນີ້ເນາະ ກະຖືວ່າບວກໆຢູ່ສຳລັບມີດຕິ້ງເນາະ. ຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມເດີ ໄວ້ເປັນມື້ອື່ນທຸກຄົນເນາະ ໂມງເກົ່າໂມງເດີມ ຖ້າວ່າບໍ່ມີຫຍັງຜິດພາດເນາະ ເຂົ້າມາຮ່ວມສຶກສາ ຮ່ວມວິເຄາະການນຳກັນໄດ້. ຢ້ຳວ່າທຸກໆການລົງທຶນມີຄວາມສ່ຽງ ໃຫ້ທຸກຄົນສຶກສາຫາຄວາມຮູ້ດີໆເດີເນາະ. ໂອເຄ ບາຍບາຍເດີທຸກຄົນ ເຈີກັນໃໝ່ຮອບຕໍ່ໄປ.